ທັກທາຍສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳ Channel ຄືເກົ່າພີ່ນ້ອງ. ມື້ນີ້ບ່າວຄຳຢູ່ທີ່ບ້ານທາດນາສະໂທພີ່ນ້ອງ. ມື້ນີ້ພາພີ່ພານ້ອງມາເລາະເບິ່ງເນາະ, ເລາະເບິ່ງເຫດການ ຫຼືວ່າສະພາບນ້ຳຖ້ວມພີ່ນ້ອງເອີຍ. ຫຼັງຈາກຫຼາຍໆວັນທີ່ວ່າຝົນຕົກໜັກຕິດຕໍ່ກັນ ບ່າວຄຳກໍບໍ່ໄດ້ມາເລາະ. ຖືວ່າໃນປັດຈຸບັນນີ້ນ້ຳລົງຫຼາຍແລ້ວພີ່ນ້ອງ. ສັງເກດເຂົ້າໄຮ່ເຂົ້ານາມັນກໍຂຶ້ນມາຍ່ອມມາແຍ່ມເດ້ ເພາະວ່ານ້ຳຖ້ວມຂັງດົນເນາະ, ກໍປະມານ 10 ກວ່າວັນ ທີ່ວ່າພາຍຸເຂົ້າມາເນາະ. ລາວເຮົາກໍໄດ້ເປັນປະເທດໜຶ່ງທີ່ວ່າຮັບເຕັມໆເລີຍພາຍຸ. ນີ້ກໍຄືບ້ານທາດນາສະໂທເນາະ, ເປັນໝູ່ບ້ານເກົ່າແກ່ ທີ່ວ່າຢູ່ໃນເກາະກາງນ້ຳ, ລ້ອມຮອບໄປດ້ວຍສອງຂ້າງເປັນແມ່ນ້ຳເນາະ, ເປັນໝູ່ບ້ານດຽວທີ່ວ່າຢູ່ໃນເກາະກາງນ້ຳ. ອັນນີ້ກໍຢູ່ໃນເຂດເທດສະບານເມືອງທ່າແຂກພີ່ນ້ອງ. ໝູ່ບ້ານດັ້ງເດີມ ຫ່າງຈາກບ້ານບ່າວຄຳມາກໍປະມານ 2 ໂລກວ່າເນາະ. ມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ໃນປັດຈຸບັນນີ້ກໍຖືວ່າສະດວກສະບາຍເດ້ ເພາະວ່າທາງພາກລັດເພິ່ນເຂົ້າມາຊ່ອຍເຫຼືອ ນັ້ນກໍຄືເຮັດສະພານຂ້າມແມ່ນ້ຳເນາະ. ແຕ່ກ່ອນເປັນສະພານໄມ້ ການໄປການມາກໍຫຍຸ້ງຍາກເນາະ. ກໍຜູ້ສາວເອີ້ນໃສ່ແລ້ວ ເອີ້ນວາກໆໃສ່. ໂອ້ ນ້ຳລົງຫຼາຍນະພີ່ນ້ອງ. ແຕ່ກ່ອນຖ້ວມໝົດແຖວນີ້ເນາະ, ໄຮ່ນາຕາກ້າເຂົາພຸ້ນລະ ຈົນຂຶ້ນໄປຮອດເທິງພຸ້ນ ກາຍລົດຈັກ ມໍໄຊບ່າວຄຳໄປອີກເນາະ. ແຕ່ວ່າໃນປັດຈຸບັນນີ້ມັນລົງລະ ນ້ຳລົງຫຼາຍພີ່ນ້ອງ. ບ້ານທາດນາສະໂທ ອັນນີ້ກໍເປັນໝູ່ບ້ານໜຶ່ງເນາະ ຕັ້ງແຕ່ສະໄໝພຸ້ນແຫຼະ ກ່ອນປົດປ່ອຍເນາະ, ເປັນໝູ່ບ້ານນ້ອຍໆ. ແຕ່ວ່າໃນປັດຈຸບັນນີ້ກໍຂະຫຍັບຂະຫຍາຍອອກມາກໍເປັນປະມານ 70 ກວ່າຫຼັງຄາເນາະ. ເປັນຊົນເຜົ່າເມີຍເນາະ, ເປັນໝູ່ບ້ານຊົນເຜົ່າເມີຍ. ແຕ່ວ່າໃນປັດຈຸບັນນີ້ກໍລູກຫຼານເອົາລູກເອົາຜົວ ຫຼືວ່າສ້າງຄອບສ້າງຄົວ ກໍເລີ່ມປ່ຽນແປງໄປເນາະ, ກໍຫຼາຍໆຊົນເຜົ່າເຂົ້າມາຢູ່. ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນເນາະ. ທາງພຸ້ນກໍຊິເປັນວັດ ອັນເປັນວັດນ້ອຍເນາະ, ແຕ່ວ່າໝູ່ບ້ານນີ້ບໍ່ມີພະສົງພີ່ນ້ອງເອີຍ, ບໍ່ມີພະສົງໃດ. ເວລາມີວຽກມີງານ ຊາວບ້ານເພິ່ນກໍຊິໄປມົນເອົາພະ ມົນເອົາພະສົງບ້ານອື່ນເນາະ, ເພາະວ່າບ້ານນີ້ບໍ່ມີພະສົງ. ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນ. ຖືວ່ານ້ຳໂດນລົງແລ້ວ. ທາງພຸ້ນກໍເປັນໂຮງຮຽນເນາະ. ເອົາໄວ້ຄລິບໜ້າ ບ່າວຄຳຊິພາພີ່ພານ້ອງໄປເລາະເບິ່ງເນາະ, ເລາະເບິ່ງບັນຍາກາດໃນບ້ານພີ່ນ້ອງ. ໄຮໄລສຳຄັນຂອງໝູ່ບ້ານນີ້ເນາະ ທີ່ວ່າດັ້ງເດີມ ພ້ອມກັນກັບຕັ້ງແຕ່ກ່ອນປົດປ່ອຍເນາະ ທີ່ເກີດມາພ້ອມກັນກັບໝູ່ບ້ານ ກໍຄືຕົ້ນຈານ ຕົ້ນຈັນເນາະ. ຕົ້ນ ເຂົາເອີ້ນຕົ້ນໝາກຫຍັງ ຕົ້ນໝາກຈັນ ທີ່ວ່າເຮົາກິນ ມັນເປັນໜ່ວຍເຫຼືອງໆ ຕົ້ນໝາກຈັນ ຄືວ່າໃຫຍ່ ຕົ້ນນະ ໃຫຍ່ເນາະ. ກໍມີນາຍທຶນຫຼາຍທີ່ວ່າເຂົ້າມາຖາມຊື້ເນາະ, ເຂົ້າມາຖາມຊື້ ເຂົາຢາກໄດ້ຕົ້ນມັນ ຢາກໄດ້ຕົ້ນໄມ້, ແຕ່ວ່າທາງບ້ານທາງຫຍັງເຂົາກໍບໍ່ຂາຍເນາະ, ເຂົາອະນຸລັກໄວ້ໃຫ້ລູກໃຫ້ຫຼານໄດ້ເບິ່ງໄດ້ຊົມ. ໃຫ້ລູກໃຫ້ຫຼານໄດ້ຮູ້ວ່າ ປະຫວັດສາດຄວາມເປັນມາຂອງໝູ່ບ້ານມັນມີແບບໃດເນາະ. ແລ້ວກໍຕົ້ນນີ້ມັນເກີດມາພ້ອມຕັ້ງແຕ່ສະໄໝປູ່ຍ່າເນາະ, ຕັ້ງແຕ່ສະໄໝຕັ້ງໝູ່ບ້ານພີ່ນ້ອງ. ທາງພຸ້ນເນາະ ທາງປ່າໄມ້ກະສາພຸ້ນກໍຊິເປັນສາຍນ້ຳໂດນນະ, ເລີ່ມຕົ້ນຈາກນີ້ເນາະ. ທາງເໜືອພາກບ້ານພຸ້ນໄປແລ້ວມັນຊິເປັນບ້ານທ່າແຂເນາະ, ເປັນບ້ານທ່າແຂ ເປັນຊົນເຜົ່າແຊກ, ອັນນີ້ເປັນຊົນເຜົ່າເມີຍເນາະ. ແລ້ວກໍເປັນສາຍນ້ຳເລາະລົງໄປ ເລາະລົງໄປກໍຮອດພຸ້ນລະ ບ້ານໂພທິທ່າ ແກ້ງຍ່າງເນາະ. ແລ້ວກໍຜ່ານລົງໄປຂົວເຫຼັກນ້ຳໂດນເນາະ ຂົວເຫຼັກນ້ຳໂດນ ແລ້ວກໍບ້ານນາຕາດ ບ້ານນາຕາດ ບໍ່ ບ້ານຫຍັງ ກົກໄຮ ແລ້ວກໍອອກສູ່ປາກນ້ຳຂອງເນາະ ປາກນ້ຳຂອງ ເພາະວ່ານ້ຳໂດນມັນຊິໄປເຊື່ອມຕໍ່ໄຫຼສູ່ແມ່ນ້ຳຂອງ. ຄລິບນີ້ກໍປະມານນີ້ພີ່ນ້ອງເອີຍ ສັ້ນໆເນາະ ມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນເນາະ ເພາະວ່າໃນປັດຈຸບັນນີ້ກໍຖືວ່ານ້ຳລົງຫຼາຍແລ້ວພີ່ນ້ອງ ຖືວ່າໂຊກດີເນາະ ນ້ຳລົງຫຼາຍ ເຂົ້າກໍຖືວ່າລອດຕາຍນະ. ໄລຍະເວລາ 10 ກວ່າວັນນ້ຳຖ້ວມຂັງເນາະ ກໍຖືວ່າຍັງໂຊກດີ ນ້ຳລົງຫຼາຍແລ້ວ. ຝາກຕິດຕາມວິດີໂອໜ້າ ບາຍບາຍ.